ຂົາເຈົ້າຕຸ້ຍເນາະ. ມື້ນີ້ເຮົາຈະມາເຂົ້າສູ່ງານສ້ອມອີກມື້ຕໍ່ມາ. ສຳລັບມື້ນີ້ເຮົາຈະສ້ອມເຄື່ອງເຮັດນ້ຳອຸ່ນກັນເນາະ. ເລີ່ມຕົ້ນໄປເລີຍ. ເນາະ ສຳລັບເຄື່ອງເຮັດນ້ຳອຸ່ນລຸ້ນນີ້ ຈະມີພາກແປງໄຟສອງພາກ, ອາການກໍຄືບໍ່ຄົບວົງຈອນເນາະ, ບໍ່ທຳງານກໍແລ້ວກັນ ຄວາມໝາຍ. ສິ່ງທີ່ເສຍປ່ຽນຖ່າຍໄປເນາະ ກໍຄືເຣຈິສເຕີເນາະ ສອງໂຕ ມີອາການໄໝ້ ປ່ຽນຖ່າຍໄປແລ້ວ. ເທີໂມສະຕັດ ບໍ່ຕັດໄຟເນາະ ປ່ຽນຖ່າຍໄປ. ໝໍ້ຕົ້ມບໍ່ເພເນາະ ໝໍ້ຕົ້ມໃຊ້ໄດ້. ລຸ້ນນີ້ມີປຸ່ມເນາະ ຣີເຊັດເທສ ສະນັ້ນຈຶ່ງໃຊ້ພາກໄຟສອງພາກ ນີ້ກໍຄືພາກຄອນໂທຣເລີ ພາກຄວບຄຸມແຜງວົງຈອນ ໃຊ້ SMD ແປດຂາເນາະ ໃນການທິກອອນອອຟ ສັ່ງໃຫ້ຣີເລ ຕັດຕໍ່ໄຟ. ສຳລັບລຸ້ນນີ້ຄ່ອນຂ້າງທີ່ຈະອໍໂຕ້ເລີຍເນາະ. ນີ້ຄືພາກຈ່າຍໄຟ. ສຳລັບນີ້ກໍຄືພາກໄຟຂອງໂວລູມເນາະ ເລ່ງໂວລູມໄດ້. ໄດ້ສ້ອມຢູ່ແລ້ວເນາະ ຍັງໃຊ້ໄດ້ປົກກະຕິ. ຕໍ່ໄປເຮົາຈະປະກອບໄວ້ໃຊ້ງານກັນເລີຍ. ຫຼັງຈາກເຮົາປະກອບແລ້ວເນາະ ກໍຈະໃຊ້ງານໄດ້ປົກກະຕິ. ເອົາໄປລອງກັບນ້ຳເນາະ ບໍ່ຊັ້ນໝໍ້ຈະໄໝ້ ຮ້ອນເກີນ. ມາລອງມາແລ້ວ ໃຊ້ໄດ້ແລ້ວເນາະ. ຄວາມຮ້ອນໃຊ້ປົກກະຕິ ພາກຄວບຄຸມໄຟ. ສຳລັບໄຟແອັກກໍບໍ່ເພເນາະ ເຂົ້າໝ້ຽງຊື່ໆ. ເປີດຄວາມເຂັ້ມ ຄວາມເຂັ້ມກັບນ້ຳກັບເຫຼັກນີ້ຈະບໍ່ຖືກກັນເນາະ ເຂັມຈະກັດ. ຄວບຄຸມງານໃຊ້ໄດ້ເລີຍເນາະ. ສຳລັບມື້ນີ້ເຮົາກໍຂໍ ຂໍຈົບຄລິບໄວ້ສ່ຳນີ້ເນາະ. ພົບພໍ້ກັນໃນງານການສ້ອມຂັ້ນໂຕອັນຕໍ່ໄປເນາະ. ສະບາຍດີ.